ສະບາຍດີ ສະບາຍດີພີ່ໆເພື່ອນໆ ທຸກທ່ານທຸກບ້ານ. ມື້ນີ້ຂ້າພະເຈົ້າຊິພາມາເລາະສວນພີ່ນ້ອງ ມາເລາະສວນຜັກບົ່ວ ຜັກທຽມ ຜັກຫອມ ພືດສວນຄົວຫັ້ນແຫຼະເນາະພີ່ນ້ອງເນາະ. ປູກໄວ້ຄອກຢາວແຄມເຮືອນ ປູກໄວ້ຄອກຢາວແຄມເຮືອນ ໃສ່ຂົ້ວ ໃສ່ເອາະ ໃສ່ແກງໄປຊັ້ນລະໄດ໋ພີ່ນ້ອງ. ອັນນີ້ຫອມບົ່ວເດີພີ່ນ້ອງ ກຳລັງງາມໂອ້ພີ່ນ້ອງເອີຍ. ຝົນຕົກໃສ່ຊັ້ນຂຶ້ນອາດໆໆເລີຍໄດ໋ພີ່ນ້ອງ ຕົບຕີນຕົບມືຂຶ້ນລະໄດ໋. ນີ້ນະ ຜັກບົ່ວກໍໄດ້ພີ່ນ້ອງ. ນີ້ກໍຈະເປັນພືດສວນຄົວຢູ່ຂ້າງເຮືອນນີ້ແຫຼະພີ່ນ້ອງ. ບໍ່ແມ່ນຂອງຄຳຫຼ້າເດີ ອັນນີ້ຂອງເພື່ອນບ້ານ ຂອງເຂົານະຄະ ແຕ່ຄຳຫຼ້າມາແອບອ້າງຄ່ະ. ນີ້ກໍເປັນຜັກກາດ ບ້ານຄຳຫຼ້າຈະເອີ້ນວ່າຜັກກາດກວາງຕຸ້ງເນາະພີ່ນ້ອງເນາະ. ຫາກໍບົງໄດ້ປະມານ 2-3 ມື້ນີ້ແຫຼະ ບໍ່ຮອດອາທິດພີ່ນ້ອງ. ກຳລັງຕັ້ງຕົ້ນ ພໍດີຊ່ວງຝົນຕົກເນາະ ຊ່ວງຝົນຕົກ ໂອ້ຍ ປາກຫຍັງກໍບໍ່ໄດ້. ຝົນຕົກນີ້ກໍເໝາະສຳລັບການປູກພືດສວນແບບນີ້ເດ້ພີ່ນ້ອງເອີຍ. ອາກາດເຢັນເດ້ເນາະ ກໍມີຫຼາຍພືດຢູ່ເດ້ພີ່ນ້ອງ. ປູກຢູ່ນີ້ກໍມີຫອມບົ່ວ ຫອມທຽມ ຜັກກາດ ຜັກຊີລາວເນາະພີ່ນ້ອງເນາະ. ໄປ ເຮົາໄປເບິ່ງນຳກັນພີ່ນ້ອງ ຄ່ອຍຍ່າງໄປເບິ່ງເດ້. ສວນຄົວນ້ອຍໆ ແຕ່ວ່າຄົບຖ້ວນພີ່ນ້ອງ ແບບວ່າຄົບສຳລັບໃສ່ແນວຢູ່ແນວກິນຫັ້ນນະເນາະພີ່ນ້ອງເນາະ. ບົ່ວ ຜັກຫອມ ຜັກກາດ ໝາກຖົ່ວ ຊັ້ນເດ້ພີ່ນ້ອງເອີຍ. ອັນນີ້ກໍເປັນຜັກທຽມເນາະ ມັນຈະເປັນຫົວກະທຽມ ຫົວກະທຽມ ຜັກບົ່ວ ແລ້ວກະປູກປົນກັນນີ້ແຫຼະເນາະ. ອັນນີ້ຈະເປັນຫອມປ້ອມ ບ້ານຄຳຫຼ້າເອີ້ນວ່າຫອມປ້ອມເດ້ພີ່ນ້ອງເດ້. ງາມຄັກງາມແນ່. ໂອ້ຍເນາະ ຢາກກິນພັນເດ້ພີ່ນ້ອງ ພັນປາ ພັນຫຍັງນີ້ນະ ເນາະ. ພັນປານີ້ແຊບໄດ໋ພີ່ນ້ອງ ພັນຫຍັງກໍແຊບໝົດແຫຼະເນາະ. ຄັນສົມມຸດວ່າແມ່ນໃສ່ອັນ ແບບນີ້ແຫຼະເພິ່ນວ່າ ວິຖີຊີວິດໃນເຂດຊົນນະບົດນະ ກໍຈະປູກພືດຫຼາຍຢ່າງຫຼາຍອັນໄວ້ ມີຄົນມາຂໍກໍໃຫ້ ມີຄົນມາຊື້ກໍຂາຍພີ່ນ້ອງເນາະ. ເພິ່ນວ່າການຂະຫຍັນນີ້ລະແມ່ນດີແຫຼະພີ່ນ້ອງເອີຍ ຢ່າງໜ້ອຍກໍບໍ່ໄດ້ອຶດໄດ້ຢາກ ບໍ່ໄດ້ຊື້ຫັ້ນນະເນາະ ກໍປະຢັດງົບ ປະຢັດລາຍຈ່າຍໄປພີ່ນ້ອງເອີຍ. ຄອບຄົວເຮົາ ເຮົາຢາກໃຫ້ອຸດົມສົມບູນ ເຮົາກໍເປັນຄົນເຮັດ ເປັນຄົນສ້າງເນາະ. ອັນນີ້ກໍຈະເປັນຜັກສະຫຼັດພີ່ນ້ອງ ນີ້ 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 ພີ່ນ້ອງ ນີ້ ຜັກທຽມ ຜັກ ບ້ານເຂົາໜ້າຈະເອີ້ນວ່າຜັກທຽມ ຜັກທຽມເນາະ. ອັນນີ້ແຫຼະ ສວນກໍຈະຢູ່ຂ້າງເຮືອນ ອັນນີ້ກໍເປັນເຮືອນເອື້ອຍ ເອື້ອຍຮັກເນາະ ເອື້ອຍຮັກຂອງຂ້າພະເຈົ້າ ມາຢູ່ນີ້ກໍມາສ້າງຮັກສ້າງແພງນຳເຂົາເຈົ້າ ແລ້ວກໍຈະ ເພິ່ນເອີ້ນວ່າເອື້ອຍຮັກເອື້ອຍແພງ. ສະໄໝຄຳຫຼ້າ ລູກຍັງນ້ອຍຫັ້ນນະເນາະ ກໍແມ່ນເຂົາເຈົ້າເບິ່ງໃຫ້ນະ. ໂອ້ ພີ່ນ້ອງ ປູກຜັກນີ້ສິ່ງສຳຄັນກໍຄືຝຸ່ນເລີຍເນາະ ຝຸ່ນພີ່ນ້ອງ. ໂອ້ຍ ງາມຄັກງາມແນ່. ເຂົາເຈົ້າເອົາຝຸ່ນຂີ້ແກບພີ່ນ້ອງ ອັນນະ ຂີ້ແກບເຂົ້າຈາກໂຮງສີຫັ້ນນະເນາະ ເພິ່ນສີແລ້ວກໍຈະເອົາມາເປັນແກບເຜົາພີ່ນ້ອງ ເຜົາແລ້ວກໍຈະມາໂຮຍໃສ່. ເຫັນບໍ່? ກຳລັງງາມ ກຳລັງຂຽວອຸ່ນທຸ່ນແບບນີ້ນະພີ່ນ້ອງເນາະ. ເຫັນບໍ່? ສຳຄັນລະແມ່ນແກບເຜົານີ້ແຫຼະພີ່ນ້ອງ ເພາະວ່າຜັກທຽມນີ້ມັນມັກອັນນະ ສີດຳຫັ້ນນະພີ່ນ້ອງ. ສັງເກດການຢູ່ປ່ອງຢ້ຽວມັນເຊິ່ງ ນີ້ກໍຈະເປັນຜັກເຜິກພີ່ນ້ອງເອີຍ ຜັກເຜິກທີ່ເພິ່ນ ໝາກປູມຫັ້ນແຫຼະເນາະ ໝາກປູມ ເວລາມັນອອກໝາກແລ້ວກໍເອົາມາແກງ ເພິ່ນເອີ້ນວ່າວິຖີຊີວິດໃນຊົນນະບົດແບບພໍພຽງນະພີ່ນ້ອງເນາະ ແບບພໍພຽງ ປູກພືດກິນເອງ ແຕ່ວ່າສ່ວນໜ້ອຍໄດ້ຊິຊື້ກັນນີ້ນະພີ່ນ້ອງ ນອກຈາກເນື້ອເນາະ ເນື້ອນີ້ສ່ວນຫຼາຍເຂົາເຈົ້າກໍລ້ຽງເປັດລ້ຽງໄກ່ພີ່ນ້ອງ ຖ້າວ່າມີພີ່ນ້ອງປ້ອງປາຍ ຫຼືວ່າມີວຽກເຮັດ ຕີເຂົ້າບໍ ໄຖນາບໍ ເຮັດວຽກອັນສະຫຼອກສະການຂອງອັນຄອບຄົວນະ ກໍຈະປ່ອງກະແດງໂຕເປັດໂຕໄກ່ ຫຼືວ່າອັນນັ້ນຫັ້ນແຫຼະພີ່ນ້ອງມາໃສ່ນະ ສ່ວນເນື້ອກໍ ຄັນຖ້າວ່າຊື້ແທ້ໆກໍແມ່ນເນື້ອງົວ ເນື້ອອັນນ່າເຈົ້າທຸຍຫັ້ນນະເນາະ ແລ້ວກໍໝູປະມານນີ້ ແຕ່ວ່າບາງບ້ານນີ້ເຂົາເຈົ້າກໍລ້ຽງ ແລ້ວກໍມີງານແລ້ວເຂົາເຈົ້າກໍມາຮຸມກັນກິນໄດ໋ພີ່ນ້ອງ ໂຕໝູກໍໄດ້. ໂອ້ຍ ສະອອນພີ່ນ້ອງ ງາມຄັກ ຖ່າຍງາມໆໃຫ້ພີ່ນ້ອງເບິ່ງ ມີຄວາມສຸກໄປນຳຄຳຫຼ້າ. ເອົາໄປໃສລຸງຈັນມື້ນີ້? ໄປນາ ເດ້ ອັນນີ້ໄປເອົາ ອັນນີ້ແມ່ນເຟືອງຕິ ຈູດເຟືອງຕິ ຝຸ່ນເຟືອງເນາະ ຄຳຫຼ້າວ່າແມ່ນຂີ້ແກບເຂົ້າ ບໍ່ແມ່ນເດ້ພີ່ນ້ອງ ຈູດຝຸ່ນເຟືອງໃສ່. ໂອ້ ງາມຄັກເນາະ ແຕກຂຶ້ນມາຮອນແຮນຮອນແຮນນີ້ນະ. ນີ້ຈະເປັນສວນຄົວຂ້າງບ້ານ ຈະມີຫອມປ້ອມ ສະຫຼັດ ຜັກກຽມ ຜັກບົ່ວ ຜັກຊີ ມະເຂືຍ. ຄົບແລ້ວພີ່ນ້ອງເອີຍ ຄົບຊຸດແລ້ວພີ່ນ້ອງເນາະ ເພາະວ່າບໍ່ໄດ້ຊື້ ໄດ້ຂາຍສ່ຳແມ່ນເນາະ ບາງເທື່ອກໍໄດ້ຂາຍ ແໝ ກໍຄືເພິ່ນ ຄືຜູ້ເຖົ້າຜູ້ແກ່ເພິ່ນວ່າແຫຼະເນາະ ໝັ່ນເຮັດ ໄຂ້ກະຫານຕະຫຼອດອຽກ ໝັ່ນໄຂ້ກະໝັ່ນເສຍເງິນ ໝັ່ນໄດ້ເນາະ ຢ່າງໜ້ອຍກະໄດ້ເບ້ຍໄດ້ເງິນ. ຜັກສະຫຼັດ ອັນນີ້ນະ ບ້ານເຮົາຈະເອີ້ນຜັກສະຫຼັດ ນີ້ ອັນນີ້ກໍເປັນສະຫຼັດພີ່ນ້ອງ ແລ້ວເພິ່ນກໍຈະຫວ່ານຫອມປ້ອມຂຶ້ນມາແທນນີ້ມາແລ້ວໄດ໋ພີ່ນ້ອງ ເອົາອັນເກົ່າອອກໄປແລ້ວກໍຫວ່ານອັນໃໝ່ຂຶ້ນມາແທນ ສະຫຼັດຂຶ້ນມານີ້ ຫອມປ້ອມ. ໂອ້ ງາມຄັກເນາະ ອັນນີ້ເປັນວິຖີຊີວິດຢູ່ຕາມເຂດບ້ານຄຳຫຼ້າເນາະ ຢູ່ຊົນນະບົດກໍແປວ່າແມ່ນພີ່ນ້ອງ ສວນນ້ອຍໆ ຢູ່ຂອງຍາວແຄມເຮືອນ ທີ່ວ່າເຂົາເຈົ້າລ້ອມນີ້ລະແມ່ນລ້ອມບໍ່ໃຫ້ຕົວເປັດຕົວໄກ່ມາກວນພີ່ນ້ອງ ບໍ່ໃຫ້ຕົວເປັດຕົວໄກ່ມາກວນ. ອັນນີ້ກໍຈະເປັນສົ້ມພໍດີເນາະ ສົ້ມພໍດີ. ອັນທີ່ໄດ້ຍິນວຶ່ນໆນັ້ນແມ່ນເຂົາເຈົ້າສີເຂົ້າເດ້ນະພີ່ນ້ອງ ເຂົາເຈົ້າສີເຂົ້າ. ພາມາເລາະສວນເດີພີ່ນ້ອງ ອັນນີ້ກໍກຳລັງແຕກໃບຂຶ້ນມາ ຫາກໍປູກໄດ້ຈັກອາທິດໜຶ່ງແລ້ວນີ້ ງາມແທ້ງາມວ່າເນາະພີ່ນ້ອງ ໂອ້ຍ ງາມຄັກພີ່ນ້ອງເອີຍ. ງາມແທ້ງາມວ່າພີ່ນ້ອງເອີຍ. ສະອອນເນາະ.